ນັ້ນແລ້ວ ປີໃໝ່ຟ້າໃໝ່ນີ້ ພະອາຈານຂໍອຳນວຍອວຍພອນໃຫ້ອອກຕົນຍາດໂຍມມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກມີລາບ ມີສຸຂະພາບແຂງແຮງ ຫາຍເຈັບຫາຍຈົນ ຫາຍປ່ວຍຫາຍໄຂ້ ໄປໃສມາໃສກໍຂໍໃຫ້ປອດໄພ. ອັນທີ່ພິເສດພິເສດນີ້ນະ ຂໍໃຫ້ເຮັງ ຂໍໃຫ້ລວຍ ຂໍໃຫ້ປັງ ໂຊກດີ ເປັນເສດຖີລ່ຳລວຍ ເຮັງໆ ລວຍໆ ປັງໆ ດ້ວຍເທີ້ນ. ເຖົ້າແກ່ເອີ້ນວ່າ ສວດລົດນ້ຳອາບນ້ຳມົນ ໃຫ້ເປັນສິລິມົງຄົນກັບຊີວິດ. ການສູດລົດນອກລົດນ້ຳນີ້ມີຄວາມເຊື່ອມາຕັ້ງແຕ່ພຸ້ນ ເຖົ້າແກ່ໂບລຳໂບລານເນາະ ເຄີຍເຮັດເຄີຍທຳ ທີ່ໃກ້ໆສົງການແລ້ວ ຄູບາອາຈານເພິ່ນກໍສູດລົດນ້ຳ ແລ້ວກໍບາງຄົນກໍເອົາເສື້ອ ບາງຄົນກໍເອົາຊອກກ້ອຍວຽນຫົວມາໃຫ້ພໍ່ແມ່ຄູບາອາຈານສູດ ສູດລົດນ້ຳດຳຫົວ ອາບນ້ຳມອກນ້ຳມົນ ໃຫ້ເປັນສິລິມົງຄົນໃຫ້ກັບຄອບກັບຄົວ. ອັນນີ້ກໍຄວາມເຊື່ອຂອງຜູ້ເຖົ້າຜູ້ແກ່ ຂອງພໍ່ແມ່ຄູບາອາຈານມາແຕ່ກ່ອນ. ບາງຄົນນີ້ຫາເງິນຕິດໆຂັດໆ ຊັກໜ້າບໍ່ເຖິງຫຼັງ, ບາງຄົນເຈັບອອດໆແອດໆ ເຈັບແຂ້ງເຈັບຂາ, ບາງຄົນຫາເງິນຫາຄຳແບບໄດ້ມາບໍ່ຢູ່ກະເປົາ. ມັນກະມີຄວາມເຊື່ອເນາະ ຜູ້ເຖົ້າຜູ້ແກ່ ກະໄດ້ມາແລ້ວກະມີຫວ່ານມີອັນນັ້ນລະ ມາໃສ່ມາໃຫ້ເປັນສິລິມົງຄົນ. ຢ່າງຂອງພະອາຈານ ພະອາຈານກະຊິຫາຫວ່ານໃຫ້ໄດ້ 108 ຢ່າງ.